ພໍ່ເສຍໄປແລ້ວ ມາເຂົ້າຝັນລູກວ່າຝັງເງິນໄວ້ເນາະແມ່ເນາະ ຢູ່ໃນເສົາ. ສຸດທ້າຍລູກກໍພາກັນຖອນເສົາ. ຫຼາຍມື້ເນາະ ຄລິບນີ້ເນາະ ຂ່າວນີ້ກະມີຄົນແຊກັນຫຼາຍເນາະ ແຕ່ວ່າບໍ່ໄດ້ລະບຸວ່າເກີດຂຶ້ນຢູ່ບ້ານໃດແຂວງໃດເນາະເນາະ ແຕ່ວ່າມີວິດີໂອອອກມາເນາະເນາະ ແລ້ວກໍມີຄົນບັນຍາຍວ່າ ຄືມີຄົນຝັນ ຝັນວ່າພໍ່ຕົວເອງທີ່ເສຍໄປຫັ້ນ ມາບອກວ່າຝັງເງິນ 5 ລ້ານບາດໄວ້ຕົງເສົາເຮືອນ ຕັ້ງເສົາເຮືອນນະ. ທີນີ້ຜູ້ລູກນີ້ໄດ້ຍິນດັ່ງນັ້ນ ກໍເລີຍໄປຫາຄົນນະມາຖອນເສົາອອກ. ຕື່ນມາແລ້ວ ພາກັນມາຖອນເສົາອອກ ເພາະວ່າຫຍັງ? ຄິດວ່າມີເງິນ 5 ລ້ານບາດຢູ່ໃນເສົາຫັ້ນ ກະເສົາທີ່ພໍ່ບອກວ່າໃຫ້ຖອນ. ພໍຖອນເສົາອອກມາແລ້ວ ຮື້ເສົາອອກມາແລ້ວ ບໍ່ມີຫຍັງ. ດຽວນີ້ບໍ່ເນາະ ເນາະ ທີ່ເຂົາເວົ້າວ່າຜີຫຼອກກັນເນາະ ຂະໜາດພໍ່ຕາຍໄປແລ້ວກໍຍັງມາຫຼອກໃຫ້ລູກຖອນເສົາ. ບັດນີ້ຕອນລາວຂຶ້ນບໍ່ເທົ່າໃດດອກ ຕອນລາວລົງແລ້ວມັນຊິຍາກ. ໂອ້ຍ ແມ່ນເນາະ ກໍຕາມນັ້ນນະເນາະ. ຜູ້ໃດຮູ້ວ່າຂ່າວນີ້ເກີດຂຶ້ນຢູ່ບ້ານໃດເມືອງໃດ ກໍຄອມເມັນບອກແດ່ເນາະ ເພາະເຫັນແຕ່ໃນຂ່າວ ເຫັນແຕ່ເຂົາບໍ່ໄດ້ລະບຸຫັ້ນນະ.